ໂອ້ ໄດ້ເສີຍທຸກຄົນ. ໂອ້ໂຫ ບໍ່ຢາກເຊື່ອເລີຍ ອໍເດີນີ້ ປ້າ ໄດ້ເສີຍ ທຸກຄົນເນາະ. ມາເບິ່ງຂ້ອຍເທຣດເນາະ ເບິ່ງເປັນກໍລະນີສຶກສາກໍໄດ້ເນາະ ເພາະວ່າຂ້ອຍເປີດມີດຕິງເທຣດມານີ້ກະເປັນການແຊເທັກນິກເນາະ ເທຣດສົດໆໃຫ້ທຸກຄົນເບິ່ງເນາະ. ໃຜທີ່ວ່າຍັງບໍ່ມີງົບອີ່ຫຍັງກໍເຂົ້າມາຮ່ວມສຶກສານຳກັນໄດ້ທຸກຄົນເນາະ ບໍ່ວ່າຫຍັງເນາະ ເອົາເງິນເດໂມອອກມາຝຶກເທຣດນຳກັນໄດ້ເດີ. ຖາມວ່າໃຜທີ່ຢາກເທຣດຕາມ ມີງົບເນາະ ພ້ອມທີ່ຈະຍອມຮັບຄວາມສ່ຽງໄດ້ ກະແລ້ວແຕ່ທຸກຄົນເລີຍເນາະ ວິເຄາະໄປນຳກັນທຸກຄົນເນາະ ຕາມໄດ້ສ່ວນໄດ້ເນາະ ອັນນີ້ເຮົາບໍ່ວ່າກັນເນາະ. ຖ້າວ່າເຮົາຍອມຮັບຄວາມສ່ຽງໄດ້ ເຮົາກໍອອກໄປເນາະທຸກຄົນເນາະ. ໂອເຄ ມາ ດຽວຈະອະທິບາຍເນາະ ເລື່ອງເທັກນິກການເທຣດຕາມເນັດວອລຸ່ມເດີ. ຖ້າວ່າເສັ້ນມັນຊີ້ຂຶ້ນ ເຮົາຈະກົດຂາຍລົງ, ຖ້າວ່າເສັ້ນມັນຊີ້ລົງ ເຮົາຈະກົດຊື້ຂຶ້ນໄປເດີ. ມາເບິ່ງນຳກັນວ່າມັນຈະພາດເກີນງົບຂອງເຮົາບໍ່. ສຳລັບງົບເນາະ ເຮົາເອົາມາ 500 ນີ້ທຸກຄົນເນາະ ຂ້ອຍຈະໄປໄມ້ລະ 20 ຫຼຽນເດີ ໄປໄມ້ລະ 20 ຫຼຽນເນາະ. ຖ້າວ່າພາດປະມານສີ່ໄມ້ ເຮົາມີໂອກາດທີ່ຈະຂາດທຶນ ພາດປະມານສີ່ໄມ້ ເຮົາມີໂອກາດທີ່ຈະຂາດທຶນເນາະ. ຖ້າວ່າພາດສີ່ໄມ້ແລ້ວ ເຮົາຈະພັກເດີທຸກຄົນເດີເນາະ. ມາເບິ່ງນຳກັນ ຖ້າໄດ້ກຳໄລ 100 ຫຼຽນ ເຮົາກໍຈະພັກຄືກັນ. ອັນນີ້ເປັນການຕັ້ງເປົ້າໝາຍທີ່ຊັດເຈນເດີ. ຖ້າວ່າເຮົາບໍ່ມີເປົ້າໝາຍທີ່ຊັດເຈນເນາະ ເທຣດໄປຫຼາຍ ໄດ້ກຳໄລຫຼາຍ ເຮົາກໍບໍ່ຢຸດເນາະ ສຸດທ້າຍເທຣດໄປເທຣດມາ ພອດແຕກຊ້ຳທຸກຄົນເນາະ. ຖ້າວ່າເຮົາເທຣດເສຍ ເຮົາບໍ່ຢຸດເນາະ ຕະຫຼາດມັນບໍ່ງາມ ເທັກນິກເຮົາໃຊ້ບໍ່ໄດ້ຜົນ ແຕ່ເຮົາຝືນເຂົ້າໄປເທຣດເລື້ອຍໆເນາະ ເຮັດໃຫ້ເຮົາຂາດທຶນຫຼາຍໃນຮອບນັ້ນໄດ໋ເນາະ ມັນຈະເປັນແບບນັ້ນທຸກຄົນເນາະ. ໂອເຄ ມາ ດຽວມາເບິ່ງນຳກັນທຸກຄົນເນາະ. ເບິ່ງເອົາເປັນກໍລະນີສຶກສາກໍໄດ້ເນາະ ຕາມໄດ້ສ່ວນໄດ້ເດີ TRX ເນາະ. ໂອເຄ ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີ. ຂ້ອຍຈະກົດປະມານ 5 ວິສຸດທ້າຍເນາະ ຖ້າວ່າເສັ້ນມັນຊີ້ຂຶ້ນຈັ່ງຊີ້ທຸກຄົນເນາະ ຂ້ອຍຈະກົດຂາຍເລີຍ. ຂ້ອຍຈະກົດຂາຍເລີຍເນາະ. ມາເບິ່ງນຳກັນວ່າມັນຊິໄດ້ຜົນບໍ່. ຖ້າວ່າມັນເປັນແທ່ງທຽນສະຫຼັບເດີທຸກຄົນເດີ ມັນຄ່ອນຂ້າງທີ່ຈະໄດ້ຜົນເລີຍ ຄ່ອນຂ້າງທີ່ຈະໄດ້ຜົນເລີຍເດີເນາະ ເພາະວ່າເນັດວອລຸ່ມນີ້ມັນຈະໃຊ້ໃນຊ່ວງທີ່ເປັນແທ່ງທຽນສະຫຼັບເນາະ ມັນມີອັດຕາການຊະນະສູງເນາະ. ຖາມວ່າຊ່ວງອື່ນນີ້ໃຊ້ໄດ້ບໍ່? ກະໃຊ້ໄດ້ ແຕ່ວ່າອາດຈະວິນແດ່ພາດແດ່ເດີທຸກຄົນເດີ. ແຕ່ຖ້າວ່າຢາກໃຫ້ມັນວິນລົວໆຫັ້ນນະເນາະ ເຮົາຕ້ອງເທຣດໃນຊ່ວງທີ່ມັນເປັນແທ່ງທຽນສະຫຼັບແບບນີ້ ເຫັນບໍ່? ແດງຂຽວ ແດງຂຽວ ແດງຂຽວແບບນີ້ນີ້ ວິນ ນີ້ ຕອນນີ້ນີ້ມັນສະຫຼັບມາຫຼາຍໄມ້ເນາະ ສະຫຼັບມາຫຼາຍໄມ້ເລີຍເນາະ. ອໍເດີນີ້ກໍສະຫຼັບເນາະ ອາດຈະຮອດສີ່ໄມ້ເລີຍເນາະ. ໂອເຄ ໄປກັນຕໍ່ທຸກຄົນເນາະ ໄປກັນຕໍ່. ສຳລັບການເດີນເງິນເດີທຸກຄົນເດີ ບໍ່ໝາຍຄວາມວ່າເຮົາວິນແລ້ວ 20 ເຮົາຊິໄປ 40 ບໍ່ແມ່ນເນາະ ເຮົາຕ້ອງກັບມາເດີນເງິນ 20 ຄືເກົ່າເນາະ. ເຮົາຕ້ອງບໍລິຫານທຶນໃຫ້ເປັນເນາະ. ໂອເຄ ອໍເດີນີ້ເນັດວອລຸ່ມຊີ້ລົງເນາະ. ໂອເຄ ເຮົາກົດຊື້ເລີຍ. ດຽວມາເບິ່ງນຳກັນ. ເອົ້າ ໂອ້ ອໍເດີນີ້ທຸກຄົນເຫັນບໍ່? 1 ວິສຸດທ້າຍ ໂອ້ຍເນາະ 1 ວິສຸດທ້າຍເທົ່ານັ້ນເນາະ ມັນມີການປ່ຽນແປງ. ທຸກຄົນເຫັນບໍ່? ຕອນທີ່ວ່າເຮົາກົດອອກອໍເດີໄປເນາະ ມັນຍັງເປັນແດງເນາະ ເສັ້ນໂຕນີ້ກໍຊີ້ລົງ ບັດສຸດທ້າຍ 1 ວິສຸດທ້າຍເນາະ ເສັ້ນມັນຊີ້ຂຶ້ນ ເຫັນບໍ່? ໂອ້ ຜິດພາດເລີຍອໍເດີ. ໂອ້ ທຸກຄົນເນາະ ແມ່ນນັ້ນນີ້ເຮົາວິນງາມໆເລີຍ. ໂອ້ ເສຍດາຍ ເສຍດາຍ. ອຶບ ອຸ້ຍ ເກືອບ. ນີ້ແຫຼະທຸກຄົນເນາະ ມັນປ່ຽນແປງຊ່ວງ 1 ວິສຸດທ້າຍເນາະ ສຳລັບກາຟຂອງ TRX ເນາະ. ກໍຕື່ນເຕັ້ນໜ້ອຍໜຶ່ງເນາະ ດຽວມາເບິ່ງນຳກັນ. ໄປກັນຕໍ່ເນາະ. ໂອເຄ ມາ ກໍປັບເງິນເນາະ ຈາກທີ່ວ່າເຮົາໄປ 20 ເສຍ ເຮົາຕ້ອງໄປ 40 ເນາະ. ອັນນີ້ເປັນຮູບແບບການເດີນເງິນຂອງຂ້ອຍທຸກຄົນເນາະ. ໂອເຄ ມາ ອໍເດີນີ້ ໂອເຄ ໂອເຄທຸກຄົນເນາະ ອໍເດີນີ້ເຮົາຈະຊື້ເດີ. ອຸ້ຍ ເອົາອີກແລ້ວ. ປະ ຖ້າວ່າມັນເປັນແບບນີ້ ເຮົາມີໂອກາດເສຍເງິນໄດ໋ທຸກຄົນເນາະ. ຖ້າເຮົາກົດອອກແລ້ວມັນມີການປ່ຽນແປງນີ້ ເຮົາມີໂອກາດພາດຫຼາຍໄມ້ເນາະ. ເພາະວ່າຫຍັງ? ມັນຜິດພາດຈາກການວິເຄາະຂອງເຮົາເດີທຸກຄົນເດີ. ນີ້ແຫຼະເນາະ ຂໍ້ເສຍໃນການທີ່ເຮົາກົດໄວເກີນໄປເນາະ ກົດໄວເກີນໄປນີ້ສ່ຽງເນາະ. ຖ້າເປັນໄປໄດ້ໃຫ້ເຮົາກົດຕອນ 1 ວິສຸດທ້າຍເນາະ ໃຫ້ເຮົາກົດຕອນ 1 ວິສຸດທ້າຍເນາະ ສຳລັບ TRX ເນາະ. ໂອ້ ອໍເດີນີ້ກະ ໂອ້ ທຸກຄົນເນາະ ສະຫຼັບແບບໂຄດງາມເລີຍ ແຕ່ວ່າເຮົາກົດໄວເນາະ ເຮົາກົດໄວ ເຮັດໃຫ້ຜິດພາດ. ໂອເຄທຸກຄົນເນາະ ດຽວຂ້ອຍຈະກົດຊ້າໆເດີ ຂ້ອຍຈະກົດປະມານ 1 ວິຫາ 2 ວິເດີ ແຕ່ວ່າເຮົາຕ້ອງ ໄປຕາມເທັກນິກຄືເກົ່າເນາະ ຄືເສັ້ນມັນຊີ້ລົງ ເຮົາຈະກົດຊື້ ເສັ້ນມັນຊີ້ຂຶ້ນ ເຮົາຈະກົດຂາຍຄືເກົ່າເດີ້. ອໍເດີນີ້ 80 ມາ ໂອເຄ ອໍເດີນີ້ບໍ່ມີຫຍັງປ່ຽນແປງ ເທສຊື້ ອໍ 1 ວິກະປ່ຽນທຸກຄົນເນາະ. ໂອ້ຍ ຕາຍ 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 ໂອ້ ອໍເດີນີ້ກົດຊ້າແລ້ວໃດ໋ທຸກຄົນເນາະ ແຕ່ວ່າສຸດທ້າຍເນາະ ມັນຂຶ້ນຕອນ 1 ວິ. ໂອ້ ໂອ້ ມີໂອກາດພາດຢູ່ເດ້ແບບນີ້ນະ. ປາ ທຸກຄົນ ຖາມວ່າມັນໄດ້ຜົນບໍ່? ມັນໄດ້ຜົນເນາະ ໄດ້ຜົນເກືອບວ່າທຸກໄມ້ ແຕ່ວ່າຫຍັງ ເຮົາໄປແບບສວນກັບມັນເນາະ. ໂອ້ຍ ໂອ້ ທຸກຄົນເນາະ ເສຍດາຍເວີຍ. ຄັກຂະໜາດເນາະ ມັນເຮັດຄັກຂະໜາດ. ໂອເຄ ມາລອງກົດ 1 ວິສຸດທ້າຍເບິ່ງດູເນາະ ວ່າມັນຊິໂອເຄບໍ່ທຸກຄົນເນາະ. ປາໂທ້ ເຫັນບໍ່ ມັນສະຫຼັບແບບໂຄດງາມເລີຍເນາະ ສະຫຼັບທຸກໄມ້ທຸກໄມ້ເນາະ. ເນັດວອລຸ່ມມັນໄດ້ຜົນຂະໜາດເດີທຸກຄົນເດີເນາະ ແຕ່ວ່າໃນການກົດຂອງເຮົານີ້ສຳຄັນກວ່າເນາະ. ມາ ອໍເດີນີ້ 160 ເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ເດີ. ໂອເຄ ລອງເບິ່ງດູ ປຶບ ໂອເຄ ກົດຂາຍອໍເດີນີ້ທັນທຸກຄົນເນາະ. ດຽວມາເບິ່ງນຳກັນ ອໍເດີນີ້ເດີທຸກຄົນເດີ ວ່າມັນຈະປິດແດງໃຫ້ເຮົາໄດ້ບໍ່. ຕອນນີ້ນີ້ມັນເລີ່ມທີ່ຈະບໍ່ສະຫຼັບແລ້ວເນາະ ແຕ່ວ່າເນັດວອລຸ່ມນີ້ຊີ້ຂຶ້ນໜ້ອຍໜຶ່ງເນາະ ຊີ້ຂຶ້ນ ມັນບໍ່ຊັດເຈນປານໃດເນາະ ອໍເດີນີ້. ບໍ່ວ່າອໍເດີນີ້ ກົດທັນແລ້ວວ່າຊິຂຶ້ນນີ້ບໍ່ໄດ້ໄດ໋ເນາະ. ດຽວມາເບິ່ງນຳກັນ ເພາະວ່າມັນບໍ່ສະຫຼັບແລ້ວທຸກຄົນເນາະ. ໂອ້ ຈັ່ງໃດລູກ? ໂອເຄ ໂອ້ ທຸກຄົນເນາະ ປາໂທ້ ເກືອບ ເກືອບ ເກືອບ. ໂອ້ຍ ຕື່ນເຕັ້ນຂະໜາດເວີຍ ວິນ ວິນ ວິນ. ໂອ້ຍ ຢ່າຫາທຳທຸກຄົນເນາະ ປາໂທ້ ໂທ້ ໂທ້ ເກືອບແລ້ວມື້ກີ້ນີ້ເນາະ. ໂອ້ຍ ສະວິງຂຶ້ນສະວິງລົງ. ແມ່ນໆ 1 ວິສຸດທ້າຍເນາະ ປາໂທ້. ນີ້ແຫຼະ TRX ທຸກຄົນເນາະ ອີ່ຫຍັງກໍເກີດຂຶ້ນໄດ້ ແຕ່ວ່າຫຼັກໆເນາະ ເຮົາຕ້ອງກົດຊ້າເດີທຸກຄົນເດີເນາະ. ທຸກຄົນເບິ່ງເດີ ຖ້າວ່າເສັ້ນມັນຊີ້ຂຶ້ນເນາະ ແທ່ງນີ້ເປັນຂຽວ ເຮົາຈະກົດຂາຍ. ໂອເຄ ຂາຍ. ອໍເດີນີ້ ມາເບິ່ງນຳກັນວ່າມັນຊິລົງມາໄດ້ບໍ່ ວ່າມັນຊິລົງມາໄດ້ບໍ່. ແຕ່ວ່າໂຕນີ້ກໍຈົ່ງໃຊ້ໄວ້ຍາວອີ່ຫຼີເນາະ ຈົ່ງໃຊ້ໄວ້ຍາວອີ່ຫຼີ. ແຕ່ກໍມາເບິ່ງນຳກັນ ຖ້າວ່າມັນສະຫຼັບລົງມາເນາະ ມັນຈະໄດ້ຜົນ ບໍ່ວ່າຊິຂຶ້ນໄປເກັບເອົາໄຊມັນນີ້. ໂອ້ ໂອ້ ຂຶ້ນສູງແທ້ ໂອ້ ອໍເດີນີ້. ດຽວມາເບິ່ງນຳກັນເດີ ມາ ລົງມາໄດ້ນະ ລົງມາໄດ້. ລຸ້ນມານຳກັນວ່າມັນຊິສະຫຼັບລົງມາໄດ້ບໍ່. ໂອ້ ລົງມາໄດ້ ໄດ້ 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 ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ. ໂອ້ຍ ໂອ້ຍ ເສຍດາຍທຸກຄົນ. ໂອ້ຍ 1 ວິສຸດທ້າຍ ປາໂທ້ ຄິດວ່າຊິປິດແດງໃຫ້ເຮົາແລ້ວເນາະ ແຕ່ວ່າ ແມ່ນ ມັນເລີ່ມທີ່ຈະບໍ່ສະຫຼັບແລ້ວເດີທຸກຄົນເດີເນາະ. ເລີ່ມທີ່ຈະບໍ່ສະຫຼັບແລ້ວເນາະ ບໍ່ຄືຊ່ວງນີ້ທີ່ວ່າສະຫຼັບມາງາມເນາະ ປາໂທ້. ໂອເຄ ແຕ່ວ່າຫຼັກໆເນາະ ມາ ເຮົາກໍປັບເງິນເປັນ 40 ອໍເດີນີ້. ອໍເດີນີ້ທຸກຄົນ ຖ້າວ່າເສັ້ນມັນຊີ້ຂຶ້ນຈັ່ງຊີ້ ເຮົາຈະຂາຍ ຂາຍ. ໂອ້ ທັນເສີຍທຸກຄົນ ທັນ ທັນ ທັນ. ອິນເຕີເນັດຕ້ອງໄວເນາະ. ເອົ້າ ບໍ່ວ່າທັນແລ້ວຊິອອກຕາມສີນີ້ບໍ່ເອົາເນາະ. ນະ ດຽວມາເບິ່ງນຳກັນ. ໂອ້ ກົດບໍ່ທັນ ກົດບໍ່ທັນ. ແມ່ນໆ ຕ້ອງກົດຕອນ 1 ວິສຸດທ້າຍເນາະ ຕ້ອງກົດຕອນ 1 ວິສຸດທ້າຍເນາະ TRX ນີ້ ເພາະວ່າມັນປ່ຽນແປງເດ້ ເຮົາກົດໄວນີ້ມັນປ່ຽນແປງ. ໂອ້ ລູກ ຈັ່ງໃດ? ອໍເດີນີ້ກໍຍັງຈົ່ງໃຊ້ໄວ້ເນາະ ລົງມາຕິ. ໂອ້ ນິ່ງໄວ້ກ່ອນລູກ ຮຽບຮ້ອຍ ນິ່ງໄວ້ກ່ອນ ນິ່ງໄວ້ກ່ອນ 1 ວິ. ໂອ້ ເອົາອີກແລ້ວ. ໂອ້ ຍອມ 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 ຍອມ. TRX ນີ້ ເວລາເຮົາຊື້ ເວລາເຮົາຂາຍລົງມານີ້ ມັນລົງມາກ່ອນ ແລ້ວຢາກສ່ຽວໆ ແດ່ນະ ມັນຈິກດີດຂຶ້ນນະ. ໂອ້ ບໍ່ໄດ້ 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 ຄັກຂະໜາດທຸກຄົນເນາະ. ມາ ອໍເດີນີ້ປັບເງິນອີກ ໂອເຄ 80 ຫຼຽນ. ມາ ດຽວມາເບິ່ງນຳກັນເດີ ເອົາກຳໄລຈັກ 50 ຫຼຽນກໍພໍໃຈແລ້ວນະຮອບນີ້. ໂອເຄ ອໍເດີນີ້ ນິ່ງໄວ້ກ່ອນເດີ. ເອົ້າ ໂອ້ ທຸກຄົນ ໂອ້ໂຫ ກົດຊື້ຂຶ້ນໄປ 1 ວິ ເບິ່ງດູ. ໂຕ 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 ເທື່ອໜ້ານີ້ບອກເລີຍເນາະ ເຮົາຈະສວນມັນກ່ອນຊະເນາະ. ໂອ້ ຕາຍ ກົດ 1 ວິນະ ມັນຍັງຂຶ້ນໄປ. ໂອ້ ຍອມ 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 ເນາະ. ໂອ້ ບໍ່ໝານແລ້ວເນາະ ສົງໄສເຮົາບໍ່ໝານແລ້ວຮອບນີ້. ຂຶ້ນໄປໄດ້ລູກ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ສວຍ ປະ ທຸກຄົນເນາະ ເຮັດກັນຄັກແທ້ວ່າ ປາ ເກືອບທີ່ວ່າບໍ່ຂຶ້ນ. ມັນລົງມາຫຍອກຊື່ໆ ອ້າຍ. ລົງມາຫຍອກຊື່ໆ ໄຄແນ່ເນາະ ແຕ່ວ່າຫຍອກແຮງກໍເປັນຕາຢ້ານຢູ່ເດ້. ໂອເຄ ມາ ເອົາເງິນໄປຕໍ່ທຸກຄົນເນາະ ກຳໄລຫາກະໄດ້ 47 ຫຼຽນ ປາດໂທ້ ນີ້ແຫຼະທຸກຄົນເນາະ ມາ ແຕ່ວ່າຫຼັກໆເດີເນາະ ມາເບິ່ງນຳກັນເດີ ອໍເດີນີ້ ຖ້າວ່າມັນເປັນແບບນີ້ ຊື້ເລີຍ ມາ ອໍເດີນີ້ມີໂອກາດ ມາເບິ່ງນຳກັນເດີ ຖ້າວ່າມັນປິດເຕັມນີ້ໝັ້ນໃຈໄດ້ເນາະ ແດງປິດເຕັມນີ້ເຮົາໝັ້ນໃຈເນາະ ກາຣັນຕີໄດ້ ແຕ່ວ່າອໍເດີນີ້ມັນກະຍັງຈົ່ງໄສ້ໄວ້ຢູ່ເນາະ ມາລຸ້ນເບິ່ງນຳກັນເນາະ ຕອນນີ້ນີ້ເປັນຂຽວຫຼາຍໄມ້ເນາະ ແລ້ວກະມາແດງໄມ້ໜຶ່ງ ເນັດວອລຸມກະຊີ້ລົງເນາະ ເຮົາຕາມເນັດວອລຸມເນາະ ເນັດວອລຸມຊີ້ລົງ ເຮົາກະຊື້ຂຶ້ນໄປ ມາ ໄດ້ຜົນບໍ່ລູກ? ຂຶ້ນໄປຕິ ໂອ້ ແດງ ມາແດງ ແດງ ແດງ ຂຽວ ໂອ້ ຂຽວ ໂອ້ ຄັກໆໆໆ ໂອ້ຍ ສຸດຈັດ ອໍເດີນີ້ ໂອ້ ເກືອບທີ່ວ່າບໍ່ຂຶ້ນໃຫ້ ແຕ່ສຸດທ້າຍກໍຂຶ້ນໃຫ້ໄດ້ເນາະ ນີ້ ມັນລົງມາຕ່ຳແຮງນະ ຊີ້ນະ ແມ່ນໆໆ ອີ່ຫຍັງກໍເກີດຂຶ້ນໄດ້ເນາະ ກຳໄລ 66 ໄປອີກ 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 ມາ ຍັງບໍ່ຕາມເປົ້າ ເອົາ 100 ຫຼຽນພໍ ເວລາຍັງຢູ່ເນາະ ມາ ອໍເດີນີ້ ປຶບ ຊື້ ເນັດວອລຸມຊີ້ລົງເດີທຸກຄົນເດີ ເຮົາສັງເກດເບິ່ງເນັດວອລຸມເດີ ເມື່ອກີ້ນີ້ເດີເນາະ ເສັ້ນມັນຊີ້ລົງ ຊື້ເລີຍ ມາເບິ່ງນຳກັນ ອໍເດີນີ້ວ່າມັນຊິສະຫຼັບບໍ່ ຖ້າວ່າມັນເປັນໄຊເວຄັກໆ ທຸກຄົນເນາະ ເຮົາສັງເກດເບິ່ງເດີ ຖ້າວ່າສອງເສັ້ນໂຕນີ້ຂະໜານກັນເນາະ ສອງເສັ້ນ moving average double ເນາະ ເສັ້ນສີສົ້ມກັບເສັ້ນສີຟ້າໂຕນີ້ເນາະ ອັນນີ້ຊື່ມັນ ເຫັນບໍ່ ຖ້າວ່າເສັ້ນມັນຂະໜານກັນນີ້ ມັນຈະເປັນໄຊເວງາມທຸກຄົນເນາະ ມັນຈະເປັນໄຊເວ ເຫັນບໍ່ ມັນຕິດແປະເນາະ ໂອເຄ ສວຍ ນີ້ ຖ້າວ່າມັນບໍ່ດີດແຮງຕອນ 1 ວິນີ້ ເຮົາມີໂອກາດທັນເນາະທຸກຄົນເນາະ ວ່າເຮົາກົດຕອນ 2 ວິ 3 ວິສຸດທ້າຍເດ້ເນາະ ມີໂອກາດທັນຢູ່ ອີກໄມ້ໜຶ່ງ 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 ຂໍອີກໄມ້ໜຶ່ງພໍ ຂໍອີກໄມ້ໜຶ່ງ ບໍ່ຂໍຫຼາຍ ຂໍອີກໄມ້ໜຶ່ງ ກຳໄລ 100 ຫຼຽນ ມາ ອໍເດີນີ້ ໂອເຄ ຊື້ ຕຶບ ໂອ້ ຈົ່ງໄສ້ໄວ ໂອ້ ອໍເດີນີ້ ມາລຸ້ນມານຳກັນເນາະ ອໍເດີນີ້ນີ້ມັນຈົ່ງໄສ້ໄວນີ້ ໂອ້ຍ ລົງມາຍາວແທ້ຫວາ ໂອ້ຍ ໂອ້ ໜ້າຈະຂຶ້ນບໍ່ໄດ້ແລ້ວ ມາ ດຽວເຮົາມາລຸ້ນມານຳກັນ ເອີຍ ອີ່ຫຍັງກໍເກີດຂຶ້ນໄດ້ ອີ່ຫຍັງກໍເກີດຂຶ້ນໄດ້ ບໍ່ມີຄຳວ່າ 100% ບໍ່ມີຄຳວ່າ 100% ມັນລົງມາຫຍອກຊື່ໆນາ ຢ່າໄປຕື່ນ ເອີຍ ຢ່າໄປຕື່ນ ຢ່າໄປຕື່ນ ມັນລົງມາຫຍອກຊື່ໆ ອັດ ຫຍອກແຮງແທ້ລູກ ຂຶ້ນໄປຕິ ໂອ້ ຫຍອກແຮງ ອໍເດີນີ້ ໂອ້ຍເນາະ ບໍ່ວິນຮອດສີ່ໄມ້ຕິດຊ້ຳ ໂອ້ຍ ໄປອີກ ໄປອີກ ຖ້າວ່າວິນອໍເດີໜຶ່ງ ເຮົາຈະໄດ້ຕາມເປົ້າເນາະ ເຮົາຈະພັກ ດຽວມາເບິ່ງນຳກັນເດີ ຊິໄດ້ຕາມເປົ້າບໍ່ ໂອ້ຍ ເປັນຕາຢ້ານຂະໜາດເນາະ ພຸ້ນນະ ດີດແຮງຂະໜາດ ໂຕເນາະ ມາ ດຽວໄປຕໍ່ ໄປຕໍ່ ອໍເດີນີ້ ສັງເກດເບິ່ງເດີ ເນັດວອລຸມຊີ້ຂຶ້ນເນາະ ຂາຍເລີຍ ອໍເດີນີ້ ຂາຍ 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 ໂອ້ ມັນຈະອອກຂຽວແລ້ວ ມັນລົງມາແດງອີກເນາະ ອໍເດີນີ້ນະ ໂອ້ ເອີ ຖ້າວ່າມັນເປັນເທຣນລົງມານີ້ກໍມີໂອກາດລົງມາຕໍ່ໄດ້ເດ້ເນາະ ມີໂອກາດລົງມາ ໂອ້ ໜ້າຈະເບິດໂອກາດແລ້ວຕິນີ້ ຕາຍ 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 ໂອ້ຍ ຂຶ້ນສູງແທ້ ອໍເດີນີ້ ປາດໂທ້ເນາະ ໂອ້ ເສຍດາຍເນາະ ກະມັນກະບໍ່ສວນສີແທ່ງທຽນແດ່ຫັ້ນນະເນາະ ເນັດວອລຸມກະ ໂອ້ ໄດ້ເສີຍທຸກຄົນ ໂອ້ໂຫ ບໍ່ຢາກເຊື່ອເລີຍ ອໍເດີນີ້ ປາດ ໄດ້ເສີຍເວີຍ ກຳໄລຕາມເປົ້າ ໂອ້ໂຫ ບວກມາ 103 ຫຼຽນນະ ໂອ້ຍ ມາ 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 ຮອບນີ້ ລົງມາໄດ້ເສີຍ ໂອ້ໂຫ ຫຍອກແຮງນະ ຈານນະ ຫຍອກແຮງເນາະ TRX ນີ້ ໂອ້ TRX ນີ້ ໃຜທີ່ມັກຫົວໃຈວາຍນີ້ ຢ່າເທຣດເດັດຂາດທຸກຄົນເນາະ ຢ່າເທຣດເດັດຂາດ ຖ້າເປັນໂລກ ຖ້າເປັນໂລກຫົວໃຈນີ້ຢ່າມາຫຼິ້ນເດີ ແມ່ນໆໆ ເປັນໂລກຫົວໃຈນີ້ຢ່າມາເທຣດກັບ TRX ເນາະ ໂອ້ ຕື່ນເຕັ້ນຂະໜາດ ຫຍັງກໍເກີດຂຶ້ນໄດ້ ຕາຍກັບຕາຍຢ່າງດຽວ ໂອ້ ມັນກໍໄດ້ຜົນເນາະທຸກຄົນເນາະ ເຮົາເທຣດຕາມເນັດວອລຸມນີ້ ຂໍພຽງແຕ່ເຮົາເຂົ້າຖືກຊ່ວງມັນນະ ເຮົາກົດໄວນະເນາະ ເຮົາກົດທັນມັນນະຫັ້ນນະ ຖ້າວ່າມັນບໍ່ມີການປ່ຽນແປງ ເຮົາກໍວິນເອົາ ວິນເອົາ ເຫັນບໍ່ ຊ່ວງນີ້ເນາະ ກໍໄດ້ຜົນເດີ ໄປຝຶກນຳໃຊ້ເດີທຸກຄົນເດີເນາະ ໄປຝຶກສະກິວເນາະ ສະກິວການກົດໃຫ້ໄວເນາະ ກົດຕອນ 1 ວິສຸດທ້າຍ ກົດໃຫ້ທັນ ອິນເຕີເນັດຕ້ອງໄວ ກໍໄດ້ຜົນ ໄດ້ຜົນ ໂອເຄທຸກຄົນເນາະ ເອົາ ສຳລັບຮອບນີ້ນີ້ ເອົາໄວ້ພຽງເທົ່ານີ້ເນາະ ກຳໄລມາເຮົາກໍພັກເນາະ ໄດ້ກຳໄລແລ້ວກໍພັກລະ ບໍ່ຢູ່ດົນເນາະ ບໍ່ຢູ່ດົນເນາະ ໄດ້ກຳໄລແລ້ວກໍພັກເນາະ ຖືວ່າຮອບນີ້ກໍກຳໄລຕາມເປົ້າ ກໍພໍໃຈລະທຸກຄົນເນາະ ເຮົາເອົາບໍ່ຫຼາຍເນາະ ຄ່ອຍເກັບເອົາເທື່ອລະໜ້ອຍເນາະ. ໂອເຄ ສຳລັບຮອບນີ້ກໍຖືວ່າປະມານນີ້ທຸກຄົນ ເອົາໄວ້ເປັນມື້ອື່ນເດີເນາະ ດຽວຂ້ອຍຈະແຈ້ງອີກວ່າຈະຂຶ້ນໂມງໃດເນາະ. ໂອເຄ ເປີດມີດຕິ້ງເທຣດໂມງໃດ. ສຳລັບຮອບນີ້ ບາຍບາຍທຸກຄົນ.